ມາເບິ່ງອັດຕາຂອງໜູຂອງແຕ່ລະຄົນກັນເລີຍ. ຕອບໄດ້ຫ້າຂໍ້ ຖືວ່າເປັນຄົນທີ່ອັດສະລິຍະ ແລະ ໄຫວພິບດີ. ຕອບໄດ້ສາມເຖິງສີ່ຂໍ້ ແມ່ນຄົນທີ່ສະຫຼາດ, ດີເລີດ, ໄຫວພິບດີ. ຕອບໄດ້ສອງຂໍ້ ແມ່ນຄົນທີ່ໂງ່ກວ່າຄົນທີ່ສະຫຼາດໜ້ອຍໜຶ່ງ ແລະ ເປັນນັກຮຽນໄວ. ຕອບໄດ້ຂໍ້ໜຶ່ງ ເປັນຄົນທີ່ມີສະໝອງປົກກະຕິ, ໄຫວພິບປົກກະຕິ. ຕອບບໍ່ໄດ້ ວ່າງ່າຍໆເລີຍວ່າເປັນຄົນທີ່ໂງ່ຫຼາຍ, ບໍ່ມີໄຫວພິບເລີຍ.